ໜອງບໍ່? ເອົາ ນີ້ເຮົາຍ່າງ ວາສະໜາກັບແກ້ວຕາບໍ່ໄດ້ມານຳ. ໂດຍ ເນື່ອງຈາກວ່າເພິ່ນໄປ. ໂອ້ ຖ້າເຈົ້າກິນບໍ່ເຫັດອັນນີ້ຫະ? ກິນ. ເອົາ ຄັນຕົວໃດເອົາໄດ້ນະ ເອົາ ຈັບເອົາ. ເປັນບໍ່ແບບນີ້? ຢ່າໃຫ້ມັນລົງດິນແຮງ. ເຊັດ ມາຈັບຊ່ວຍ. ເຮີ້ຍ ເອົາໄປ. ໂດຍ. ເປັນແລ້ວນີ້ ເຫັດຂາວ ນີ້ກຳລັງອອກເລີຍ ກຳລັງເປັນຕຸ່ມ. ມື້ອື່ນນີ້ມາເອົາພໍດີເລີຍນີ້. ອາຫານມື້ນີ້ຫຼາຍຢ່າງ ໝາກກ້ວຍກໍໄດ້ ນີ້ຫັກແລ້ວ. ສະບາຍດີ. ສະບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດ. ມື້ນີ້ ເອົາ ອີ່ຫຍັງຄືມີກະຕ່າກະບຸງກະຫຍັງອີກມື້ນີ້? ໄປສວນ. ຊິໄປໃສມື້ນີ້? ຊິພາໄປໃສ? ໄປສວນ. ພາ FC ໄປເບິ່ງຫຍັງ? ໄປສວນ. ໄປສວນ. ໄປເອົາຫຍັງ? ຢູ່ຊື່ໆ ນິ່ງໆ ບໍ່ຕ້ອງຕີງ. ໄປເບິ່ງກ້ວຍ. ໄປເບິ່ງກ້ວຍ. ໂດຍ ແລ້ວກະໝາກເຂືອ. ໝາກເຂືອອີກເນາະ. ໂດຍ. ໂອ້ ແລ້ວກະອີ່ຫຍັງ? ຫຼາຍໆຢ່າງວ່າຊັ້ນຊະ. ຫຼາຍຢ່າງ. ມີຫຼາຍສິ່ງຫຼາຍຢ່າງ. ໄປ ເຮົາຟ້າວຂ້າມທາງກັນເລີຍ. ຢ້ານລົດ. ຢ້ານລົດ ລົດກຳລັງມາ ໄປເລີຍ. ແລ່ນເລີຍເນາະ ເປີດຄລິບແບບແລ່ນໆ ຟ້າວໆ ພີ່ນ້ອງຜູ້ ເພາະລົດກຳລັງມາ ເຮົາຕ້ອງໄດ້ຟ້າວໄປກັບທິດາມື້ນີ້. ໃກ້ບໍ່ ຫຼືວ່າໄກນີ້? ໃກ້ໆຢູ່ເນາະ. ໄປ. ຢູ່ ໄປ ມື້ນີ້ເຮົາຈະພາທ່ານຜູ້ຊົມ ອັນນີ້ວັດກໍໄດ້ບໍ່? ໂດຍ ໄປ. ໄປ ມື້ນີ້ບ່າວຕຸກກັບນ້ອງທິດາຊິພາທ່ານຜູ້ຊົມໄປພຸ້ນແຫຼະ ສວນທີ່ບ່າວຕຸກເຄີຍໄປເບິ່ງເພິ່ນກົ້ນມັນເນາະ. ຕາມທາງນີ້ເລີຍຫວາ? ໄປທາງນີ້. ຫາຍ່າງລັດນີ້ເລີຍ. ໂດຍ ທາງລັດ. ເຮົາຍ່າງຕາມທາງບໍ່ດີກວ່າບໍ່? ຕາມທາງຮອດໜອງພຸ້ນ. ຮອດໜອງບໍ່? ເອົາ ນີ້ເຮົາຍ່າງ ລັດເນາະ. ຍ່າງໄປໃກ້ໆ ໄປເຮົາຈັ່ງລັດຊະ ກະເທີນລະ. ແຕ່ມື້ວານນີ້ທາງນີ້ແມ່ນບໍ່ເຈົ້າໄປນະ? ໂດຍ. ໂອ້ ຄືມາດິນຄັກແທ້ນີ້. ອັນນີ້ລົງຮອດໜອງນີ້ລະແລ້ວບໍ່ ຫຼືວ່າໂຄ້ງພຸ້ນ? ຮອດໜອງພຸ້ນ ແຕ່ໂຄ້ງແບບນັ້ນ. ໂຄ້ງໄປພຸ້ນບໍ່? ໂຄ້ງແບບນັ້ນກໍມີແຕ່ໜອງແຫຼະ. ມີແຕ່ໜອງ ບໍ່ແມ່ນບໍ່ໄປຮອດພຸ້ນດິນນີ້? ລົດເຂົາເຈົ້າເຂົ້າໄດ້ຮອດພຸ້ນບໍ່? ບໍ່ໄດ້. ບໍ່ໄດ້. ໂດຍ. ໄປ ເຮົາຍ່າງລັດ ມັນຊິບໍ່ບຸບບັບບຸບບັບບໍ່ນີ້? ບໍ່. ຢ້ານມັນບຶມບັມບຶມບັມ. ໂອ້ ໄດ້ຢູ່ເນາະ. ໄປ ເຮົາກໍລັດປ່າຄາດົງນີ້ແຫຼະໄປ ເພື່ອຈະໄປເກັບ ພຸ້ນລະ ຜູ້ ເບິ່ງທຳມະຊາດບ້ານເພິ່ນພີ່ນ້ອງເອີຍ. ທຳມະຊາດບ້ານສາມສາວ ງາມອີ່ຫຼີ ວິວສວຍ ວິວງາມ. ເພື່ອຈະໄປຫາໝາກເຂືອ ເຫັນອີ່ຫຍັງເອົາໝົດນະມື້ນີ້ນະ ເນາະ. ໂດຍ. ເພື່ອຈະເອົາມາປັນທີມງານສ້າງເພິ່ນໄດ້ກິນມື້ນີ້. ໄປເບິ່ງເຫັດ. ຫຶ? ໄປເບິ່ງເຫັດເລີຍ. ບາງເທື່ອມີເຫັດເນາະ. ໂດຍ. ເຫັດຂາວນີ້ບໍ່? ຮະ? ແບບມັນປົງຢູ່ໄມ້. ໂອ້ ມັນປົງຢູ່ໄມ້ເນາະ. ໂດຍ. ໂອເຄ ໄປ. ມາຮອດສວນແລ້ວພີ່ນ້ອງ ມື້ນີ້ມາປິດໝາກເຂືອ ໝາກແຂ້ງນີ້ແຫຼະເນາະ. ປ່ຽນເມນູແດ່ ກິນຫຼາຍເມນູຫຼາຍຈົນໄດ້ເບື່ອ. ນີ້ ອັນນີ້ແມ່ນໝົດແລ້ວໝາກເຂືອນີ້ ພີ່ນ້ອງ ທິດາເຫັນບໍ່? ນີ້ກໍເຍອະແຍະຢູ່ເດ້. ປີ້ງແຈ່ວກໍແຊບຢູ່ບໍ່ໝາກເຂືອນີ້? ແຊບ. ແຊບຄືກັນບໍ່? ໂດຍ. ບໍ່ມີຄົນກິນເນາະ. ບໍ່ມີເວລາໄປ. ມີເວລາໄປຫາໄປເອົາ ໄປເກັບ. ມີເວລາໄປເກັບເພິ່ນວ່າ. ກິນກັບລາບກໍແຊບຢູ່ເດ້ລະ. ແຊບ. ນີ້ ນ້ອງມີແຕ່ໃສ່ ໃສ່ຫຍັງ? ຕຳ ໃສ່ໝາກເຜັດ ແປ້ງນົວ ເກືອກໍກິນແລ້ວ. ອັນນີ້ໄດ໋. ໂດຍ. ນີ້ຫຼາຍເຕີບ. ນີ້ ຕຳກິນແລ້ວກໍແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເອົາໝາກເຫຼືອງໆກໍເອົາ. ເອົາໄປນີ້. ໝໍນັ້ນມັກຢູ່ເດ້. ເອົາຈັກປະມານ 10 ໜ່ວຍ. ທີມງານສ້າງມັກກິນເດ້ ໝາກເຂືອດິບກໍໄດ້. ກໍງົງນຳເຂົາຢູ່ ເຮົາຊິບໍ່ປານໃດ. ເຂົານີ້ມັກກິນ ຄົນໄທເໜືອນີ້ ມັກກິນໝາກເຂືອດິບ. ໂອເຄ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ເອົາແປັບດຽວໜຶ່ງໄດ້ຫຼາຍລະ ກົກໜຶ່ງກໍເຫຼືອກິນລະ. ຄັນບໍ່ເອົາມັນກໍແກ່ເນາະ. ໂດຍ ແກ່ ບໍ່ມີໃຜເກັບ. ບໍ່ມີໃຜກິນ ບໍ່ມີໃຜເກັບ. ສ່ວນຫຼາຍບໍ່ໄດ້ມາ. ເຄື່ອງຂອງສ່ວນຫຼາຍແມ່ນປູກຢູ່ໄຮ່ຢູ່ສວນໝົດເນາະ. ຢູ່ໄຮ່ຢູ່ສວນນັ້ນແຫຼະ. ຢູ່ບ້ານບໍ່ຄ່ອຍ ບໍ່ຄ່ອຍປູກ ບໍ່ມີດິນເນາະ. ໂດຍ. ມີດິນກໍບໍ່ຄ່ອຍປູກ. ສ່ວນຫຼາຍມີແຕ່ປູກຢູ່ໄຮ່ພີ້. ໄກ່ທຳລາຍ. ໄກ່ຫຼາຍເນາະ. ໄກ່ ສັດທັງລ້ຽງ ສັດເພິ່ນທຳລາຍໝົດເພິ່ນວ່າ. ໃສ່ເຂົ້າໄປ ນີ້ລະ ວິຖີຊີວິດບ້ານໆ. ເສຍດາຍແຕ່ວາສະໜາກັບແກ້ວຕາບໍ່ໄດ້ມານຳ. ໂດຍ. ເນື່ອງຈາກວ່າເພິ່ນໄປເຮັດໄຮ່ ປູກເຂົ້າຄາວຽກ ເລີຍບໍ່ໄດ້ມາ ເລີຍພາກັນມາສອງຄົນພີ່ນ້ອງ ມາກັບນ້ອງສາວ ເພິ່ນຍ່າງມາໃກ້ໆນີ້ແຫຼະ ໃກ້ກັນກັບບ່ອນເຮືອນເພິ່ນນີ້ແຫຼະ ຫ່າງກັນປະມານໄດ້ບໍ່ ປະມານຫຼັກໜຶ່ງ ຖ້າເຮົາຍ່າງ ບາງທີບໍ່ຮອດຊ້ຳຫຼັກໜຶ່ງ ບໍ່ຮອດ ບໍ່ຮອດ ປະມານ 500 ແມັດພີ່ນ້ອງເອີຍ ປະມານ 500 ແມັດ ກໍຮອດດິນນ້ອງສາວເພິ່ນ ດິນເປັນດິນພໍ່ເຖົ້ານີ້ ນີ້ ອັນນີ້ເປັນປ່າ ລົງໄປນີ້ເປັນຫ້ວຍ ຟາກນີ້ເປັນເຊລະນອງເດ້ພີ່ນ້ອງເອີຍ ນີ້ ແນມໄປເຮົາຈະເຫັນພູໃກ້ໆນີ້ເນາະ ເປັນສາຍເຊລະນອງ ປູກປ່າກ້ວຍເພິ່ນກະອຸ້ມທຸ່ມຢູ່ພີ່ນ້ອງເນາະ ປ່າກ້ວຍນະ ທິດາວ່າມີໝາກກ້ວຍວ່າຊັ້ນ ມີໝາກກ້ວຍເພິ່ນວ່າຢາກ ໂອ້ ມີໝາກກ້ວຍສຸກບໍ່? ໂດຍ ໂອ້ ພໍ່ເຖົ້າວ່າມີໝາກກ້ວຍສຸກເນາະ ໂດຍ ຄືຊິມີອີ່ຫຼີນັ້ນລະ ໄປເບິ່ງ ໄປເບິ່ງໝາກກ້ວຍບໍ່? ໂດຍ ຫົວສີໄຄເດ້ຊະ ເອົາຫົວສີໄຄກ່ອນ ຈັກໜ້ອຍກ່ອນ ເພິ່ນຫຼາຍ ທາງໃດຫຼາຍ? ໂອ້ ຫົວສີໄຄນະ ໄປ ເລາະເລີຍ ທິດາເຊລະນອງພາເລາະສວນກ່ອນ ໄປ. ທິດາແຫ່ງນ້ຳເຊລະນອງ ພາເລາະສວນພີ່ນ້ອງເອີຍ ເອົາພາອ້າຍເລາະ ພາຊົນນ້ອງພາອ້າຍເລາະສວນ ພາບ່າວຕຸກເລາະ ປ່ຽນບັນຍາກາດແດ່ເນາະ ອອກຈາກເຮືອນພາກັນມາເລາະສວນ ຫາຂອງຢູ່ຂອງກິນເມືອປັນຊ້າງ ມາປັນທີມງານຊ້າງກິນ ເພິ່ນວ່າເພິ່ນກິນເມນູເກົ່າໆຫຼາຍເພິ່ນກໍເບື່ອ ປ່ຽນເມນູແດ່ ໝາກແຂ້ງໝາກເຂືອແດ່ ເຫັດ ຈະວ່າເຫັດຫຍັງອອກນີ້ ມີບໍ່? ໄປເບິ່ງ ໄປເບິ່ງກ່ອນເນາະ ໂອ້ ທາງນີ້ບໍ່ໄດ້ດຸດເນາະ ບໍ່ໄດ້ດຸດ ຢ່າໃຫ້ໝາກມັນໃຫຍ່ ຕ້ອງຟັນໝາກປີອອກ ຕັດໝາກປີ ໂອ້ ອັນນີ້ຍັງບໍ່ສຸກເຄືອນີ້ ປີນີ້ ໂອ້ ປ່ອຍໃຫ້ມັນສຸດເລີຍເນາະ ບໍ່ຄ່ອຍໄດ້ຕັດມັນ ແຕ່ກິນບໍ່ເປັນເນາະ ໝາກປີນີ້ເນາະ ແມ່ນບໍ່? ຖ້າເຈົ້າເຄີຍກິນບໍ່? ກິນ ກິນບໍ່ນີ້ຫາ? ໂດຍ ເປັນຊະບໍ່? ກິນໄດ້ ເອີ ໄດ້ກໍເອົາຊະ ເອົາຈັກສອງ ເອົາ ເອົາຫັ້ນແຫຼະ ຄັນໄດ້ ໄປເບິ່ງ ນີ້ເດ້ນີ້ ເອົາເລີຍແຫຼະ ຄັນກິນໄດ້ ເບິ່ງເຫັດກ່ອນ ໄປເບິ່ງເຫັດກ່ອນ ມັນເຄີຍອອກບໍ່? ເຄີຍ ຫຼືວ່າມັນອອກແລ້ວ? ອອກຕະຫຼອດ ຄັນຝົນຕົກ ຢູ່ໃສ? ເວລາມັນອອກ ເອີ ຮູ້ຕອນນີ້ ມັນຊິອອກຢູ່ບໍ່? ຢູ່ໃສ? ເຫັດປວກບໍ່? ເຫັດອີ່ຫຍັງ? ມັນອອກພຸ້ນ ມີ ມີບໍ່? ໃສ? ເຫັດຫຍັງ? ເຫັດອັນນັ້ນ ແມ່ນບໍ່ນະ? ແມ່ນບໍ່? ບໍ່ແມ່ນຕິບໍ່? ທິດາ ບໍ່ເອົາໄປກໍໄດ້ ສຽມນະ ແມ່ນບໍ່? ບໍ່ແມ່ນຕິ ເຫັດອີ່ຫຍັງນະ? ເຫັດຜີເບື່ອຕິບໍ່? ທິດາເພິ່ນພາມາຊອກເຫັດ ແມ່ນບໍ່? ເຫັດ ຮະ? ມັນແກ່ເບິດ ແກ່ໝົດແລ້ວ ເຫັດ ເຫັດອີ່ຫຍັງ? ເຫັດອີ່ຫຍັງ ນ້ອງບໍ່ຮູ້ ໂອ້ ອັນນີ້ກິນເປັນບໍ່? ເປັນ ໂອ້ ໃສ່ ປິ່ນໜ້າມາພີ້ ໃຫ້ເຫັນນຳແດ່ ນີ້ ໃສ່ ໂອ້ ຖ້າເຈົ້າກິນບໍ່ເຫັດອັນນີ້ຫາ? ກິນ ເອົາ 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 ຄັນຕົວໃດເອົາໄດ້ນະເອົາ ຕົວໃດເປັນກິນ ຕົວໃດບໍ່ເປັນກິນແລ້ວກະຖິ້ມ ແຕ່ມັນແກ່ແລ້ວ ແກ່ແລ້ວບໍ່ກິນ ກິນບໍ່ເປັນເນາະ ໂອ້ ເຮົາບໍ່ໄດ້ມາເບິ່ງ ນີ້ມັນແກ່ຖິ້ມໝົດແລ້ວ ຖ້າໄປເບິ່ງມື້ວານນີ້ ໄດ້ກິນເນາະ ໄດ້ກິນ ມັນແກ່ໝົດແລ້ວນະ ທິດາ ລອງໄປເບິ່ງອ້າຍຊາຍຫັ້ນ ໂອເຄ ນີ້ ພີ່ນ້ອງ ສາວປ່າຄາດອນອີ່ຫຼີເດ້ ພຸ້ນ ບົນປ່າໄປຊອກເຫັດ ໂອ້ ເຫັນບໍ່ ຢູ່ທາງລຸ່ມມີບໍ່? ແຕ່ບໍ່ຫຼາຍເພິ່ນວ່າ ເອີ ອ່ອນລາວ ນີ້ພີ່ນ້ອງ ເຫັດອັນນີ້ຈັກບໍ່ຮູ້ບໍ່ຕຸກວ່າເຫັດອີ່ສັງ ນີ້ ເພິ່ນວ່າກິນເປັນ ແລ້ວເຮົາກິນເປັນບໍ່ລະ ບໍ່ເຄີຍກິນຈັກເທື່ອເຫັດນີ້ ຈັກເພິ່ນກິນຈັ່ງໃດ ດຽວຖ້າຖາມເພິ່ນນີ້ ນີ້ນະ ຮູ້ວ່າແກ່ແລ້ວຫຼືວ່າຈັ່ງໃດ ເອົາກ່ອນ ເອົາຕາມເພິ່ນກ່ອນ ຕາມນ້ອງເພິ່ນກ່ອນ ນີ້ເນາະ ໄປ ອ້າຍອອກໄປຖ້າຢູ່ນອກເດີ ຍຸງຫຼາຍແທ້ນີ້ ໄປພີ່ນ້ອງ ອອກໄປຖ້ານ້ອງສາວເພິ່ນຢູ່ນອກກ່ອນ ໄດ້ເຫັດໜ້ອຍໜຶ່ງ ຍາມແລງນີ້ກໍມານີ້ ໄປ ນີ້ ເຫັດໄດ້ມາແລ້ວພີ່ນ້ອງ ນີ້ ປະມານນີ້ ບ້ານຂອງທ່ານຜູ້ຊົມມີບໍ່ເຫັດຈັ່ງຊີ້ ຫຼືວ່າທ່ານຜູ້ຊົມເອີ້ນເຫັດອີ່ຫຍັງນີ້ ບໍ່ຕຸກກໍບໍ່ເຄີຍອັນຈັກເທື່ອ ດຽວຈັກໜ້ອຍຖ້ານ້ອງສາວເພິ່ນອອກມາ ເຮົາຖ້າຢູ່ນອກ ເພາະວ່າຢູ່ໃນ ໂອ້ ຍຸງຫຼາຍແຮງພີ່ນ້ອງເອີຍ ແຕ່ວ່າເພິ່ນນຸ່ງເສື້ອຂາແຂນຍາວຂາຍາວມາ ມັນສະບາຍແດ່ ໂອ້ ເຫັນແລ້ວໝາກກ້ວຍສຸກພີ່ນ້ອງ ເຫັນແລ້ວ ນີ້ໆໆ ມາເບິ່ງໝາກກ້ວຍສຸກກັນເລີຍ ຜູ້ໝາກປີ ໂອ້ ຄັກອີ່ຫຼີ ຜູ້ໝາກປີກິນໄດ້ໂຕນະ. ຈະໄດ້ບອກທິດາຕ່ອຍເອົາ. ໂຕນີ້ຄືໝາກກ້ວຍສຸກ ອາປຽດເນາະ. ນີ້ເນາະ ຄືອາປຽດ ນີ້ສຸກແລ້ວໂຕນີ້. ນີ້ ອາປຽດນີ້ ສຸກແລ້ວນີ້ເນາະ. ນີ້ເຫຼືອງອ້ອຍໆຢູ່ເລີຍ. ເອົາ ຈົນໃຫ້ທິດາຕັດເອົາເລີຍພີ່ນ້ອງ. ອັນນີ້ ໂດຍ ບໍ່ໄດ້ບໍ່ນີ້? ບໍ່ເປັນບໍ່ແບບນີ້? ເອົາໃສ່ ແຕ່ວ່າບໍ່ຫຼາຍ. ໂອ້ ອັນນີ້ ໂດຍ ແຕ່ວ່າມັນຊິອອກຢູ່ແມ່ນບໍ່? ໂຕນີ້ ຍັງນ້ອຍໆສ່ຳນີ້. ໂຕນີ້ຖິ້ມແມ່ນບໍ່? ຖິ້ມ ຕ້ອງຖິ້ມເນາະ. ຖິ້ມເອົາຊະ. ເອີ ນີ້ກໍບໍ່ເປັນ ແກ່ເບິດແລ້ວ ແກ່ໝົດແລ້ວ. ນີ້ໂຕນີ້ເອົາໄດ້ບໍ່ນີ້? ເຫັນຢູ່ສອງສາມຍອດ. ຍ່າງມາ ທາງນີ້ ນີ້ ໃກ້ໆນີ້ເອົາໄດ້ບໍ່? ເອົາໄດ້ ໄດ້ເນາະ ໂຕນັ້ນເນາະ. ນີ້ພີ່ນ້ອງ ໃສ່ເບິ່ງກ່ອນ. ນີ້ເຫັດຂອນ ເອົາ ທິດາຈັບເອົາ. ເປັນບໍ່ແບບນີ້? ຕອນນັ້ນ ໂດຍ ຕອນນັ້ນເຕັມນີ້ກໍມີ. ໂອ້ຍເນາະ ເສຍດາຍເນາະ ເພາະວ່າໃຫຍ່ ກົກໄມ້ໃຫຍ່. ໄອ້ແນມອອກບໍ່ຫຼາຍ ບໍ່ເຫັນຫຼາຍ. ນີ້ເດ້ ໝາກກ້ວຍສຸກ ເຫັນບໍ່? ໂອ້ ໂຕນີ້ແຫຼະຂອງເຂົາ. ໂອ້ ແລ້ວຈະເອົາມັນຕິ? ເອົາໄດ້. ຊິເອົາເລີຍບໍ່? ໂດຍ. ຫຶ ແບກໄດ້ສ່ຳນີ້. ທິດາຊິເອົາເລີຍ. ພຸ້ນພີ່ນ້ອງ ດຶງມັນນີ້ ທິດາ. ດຶງມາກ່ອນ. ນີ້ ມັນມີສາຍມັນຢູ່. ໂອ້ໂຫ ຄ່ອຍໆ ຄ່ອຍໆ ຢ່າໃຫ້ມັນລົງດິນແຮງ. ເຊັດ ມາຈັບຊ່ວຍ. ເຮີ້ຍ ເອົາໄປ ໄປເອົາເລີຍ. ໄປຈັບຊ່ວຍ. ຕຶບ ໂອເຄ ຫັ້ນ ຫຼົ່ນໝົດແລ້ວ ສອງໝາກ ສາມໝາກ. ແຊບບໍ່ກ້ວຍໂຕນີ້? ກິນເລີຍ. ເປັນສາມາດກິນໄດ້ເນາະ. ອັນນີ້ຕ້ອງຕັດຖິ້ມແມ່ນບໍ່? ໂອ້ ໃຫ້ມັນອອກໃໝ່ ອອກແມ່ແຜ່ລູກ. ໂອເຄ. ໂອເຄ ບາດນີ້ເກັບກ້ວຍໂຕຫຼົ່ນໃສ່ ເອົາໃສ່ ຫຼືເຮົາຊິຟັນເປັນຫວີເອົາບໍ່ ຫຼືວ່າເອົາເມືອແນວນັ້ນເລີຍບໍ່? ເມືອນີ້ເລີຍ. ເອີ ໂອເຄຊະ ແນວນີ້ກໍໄດ້. ແຊບ. ເອີ ເອົາ. ອ້າຍຖ່າຍນີ້ກ່ອນນະ. ເຈົ້າຊິໄປໃສ? ລອງໄປເບິ່ງພຸ້ນອີກ. ເບິ່ງຫຍັງ? ເບິ່ງເຫັດເທື່ອນີ້. ເບິ່ງເຫັດນີ້? ໂດຍ. ໂອ້ ໄດ້ແລ້ວ ບໍ່ໄປກໍໄດ້ນະ. ຢາກໄປບໍ່? ບໍ່ໄປກໍໄດ້ ມັນມືດແລ້ວ ມັນມືດແລ້ວ. ຢາກໄປ ທິດາຢາກໄປ. ຜູ້ໄປເອົາໝາກປີສອງໝາກຢູ່ ໄປ. ນີ້ຫາແນວຕົງເອົາ. ອັນນີ້ປ້ານີ້ແຫຼະ ປີກ້ວຍຕົວນີ້. ໂອ້ ນີ້ໝາກກ້ວຍນີ້ ອາດຈະໃຫ້ເຈົ້າເອົາ ເອົາສຽມມານຳ. ປະກ່ອນ ອັນນີ້ປະຢູ່ນີ້ແຫຼະ ມາເຮົາຈະມາແວ່ເອົານີ້ ຢູ່ໃກ້ໆນີ້ໂລດ. ໄປ ຍ່າງ. ອີ່ຕົນເຈົ້າ ມັນເມື່ອຍຫຼາຍແລ້ວ. ສ່ຳນີ້ກໍໂອເຄແລ້ວ ຈົ່ງໄປກິນມື້ໜ້າອີກ. ນີ້ໆໆ ເຫັນບໍ່ນີ້? ນີ້ ຈົ່ງບໍ່ໄດ້ ຢ້ານມັນແກ່. ໂອ້ ເຫັດນະບໍ່? ໂອ້ ກໍເລີຍຢາກໄປເບິ່ງ. ອັນນີ້ແຫຼະແຊບນັ້ນ ປີກ້ວຍນີ້ແຫຼະແຊບນັ້ນ. ໄດ້ບໍ່? ເອົາບໍ່ໄດ້ບັດນີ້ເນາະ. ນີ້ໆ ອ້າຍຊິຫາວິທີໃຫ້ນີ້ ບໍ່ໄດ້ຍາກ. ຈຶບ ບໍ່ໄດ້. ໂອ້ ບໍ່ໄດ້ຄືເກົ່າ ມັນຊິຫັກພີ່ນ້ອງເອີຍ. ເບິ່ງ ອ້າຍຊິເຮັດນີ້ ມາ ເອົານັ້ນມາ. ຫຶ ຫັກຊະບໍ່ແມ່ນນະ. ໂອ້ຍ ຊິໄດ້ກິນຫຼາຍແລ້ວແບບນັ້ນ. ບໍ່ໄດ້ແບບນັ້ນ. ໄປເອົາສຽມມາ ອ້າຍຈັດການເອງ. ແປັບດຽວອ້າຍເຮັດນັ້ນໄດ້ກິນໂລດ. ມາ ເປັນຄວາມສາມາດພິເສດເດີ ທິດາ ເບິ່ງເອົາເດີ. ໂດຍ. ໂອ້ ເກັ່ງໆໆ ແປັບດຽວ ຕັດປີເລີຍ ຮຽບຮ້ອຍເລີຍ. ເອົາໜ້ອຍດຽວພໍເນາະ. ໜ້ອຍນັ້ນກໍມີນະ. ມີ. ເອົາໜ້ອຍດຽວພໍລະ. ອ່ະ ໂອເຄ ມາ. ຢາກໄດ້ຫຼາຍກໍຫຼາຍ. ພໍມື້ໜ້າຈະມາເອົາໃໝ່ອີກ. ມື້ໃດຢາງເດ້ ຍ່າງໄປເອົາ. ເອົາຢາງ ຖືກເສື້ອຂາວມັນເປື້ອນໝົດລະ ຢາງ. ໄປ ໄດ້ແລ້ວ ລຽບຮ້ອຍພີ່ນ້ອງພຸ້ນ. ອັນແບບນີ້ມັນກໍໝາກໃຫຍ່ ຄັນສົມມຸດເຮົາໃຫ້ມັນປີມັນສຸດລະ ມັນໝາກນ້ອຍ ທິດາເອີຍ. ນີ້ເດ້ ໂຕນີ້ກະ ເອົາບໍ່ໄດ້. ໂຕນີ້ບໍ່? ເອົາໄດ້ ແຕ່ເອົາໄດ້ຄືກັນ ຂຶ້ນຢຽບມັນກໍເອົາໄດ້ ແຕ່ວ່າມື້ໜ້າເອົາອີກ. ພໍແລ້ວ ເອົາໝາກດຽວນີ້ກໍໄດ້. ຢາກອາຫານ. ໂອ້ ແກງປີນີ້ກໍແຊບເດ້. ລອງເບິ່ງບໍ່ວະ? ວຽກເຂົາໃສ່ ບໍ່ ແກງປີກ້ວຍນີ້ແຊບເດ້. ເອົາອີກໝາກໜຶ່ງເນາະ ໄປແກງປີໃສ່ຊີ້ນໝູ. ເອີ ນັ້ນແຫຼະ ແຊບເນາະ. ໂດຍ. ໄປ ໂອເຄ ຍັງມາແນ່ບາດນີ້. ນີ້ໃສ່ ມີກ້ວຍເຄືອໜຶ່ງພີ່ນ້ອງ ກ້ວຍສຸກ ກ້ວຍເຄືອ ແລ້ວກໍມີປີເນາະ. ໂອ້ ຄົບຊຸດເລີຍ. ມື້ນີ້ເຮົາຊິເຮັດເມນູແກງປີແບບບ້ານໆ ໃຫ້ໜຸ່ມໆໄດ້ກິນເນາະມື້ນີ້ເນາະ. ໂດຍ. ເພາະວ່າມັນກິນຫຼາຍ ຫຼາຍຢ່າງກໍເບື່ອຄືກັນ. ໂດຍ. ມານະ ອ້າຍພາຍມາ. ໄດ້. ຢ້ານເຈົ້າໜັກ. ຮະ? ບໍ່ຍອມໃຫ້ພາຍອີກ. ໂດຍ. ໂອ້ຍ ເຈົ້າໜ້າ FC ເຈົ້າໜ້າ FC ຊິຫາຍແຫຼະ. ໂອ້ ຈົນ FC ວ່າ ໂອ້ຍ ບ່າວຕຸກໄມ່ເປັນສຸພາບບຸລຸດເລີຍ ມີ ອາຊີບນ້ອງແບບນີ້ ອາຊີບນ້ອງແບບນີ້ເດ້ພີ່ນ້ອງເອີຍ. ຢ້ານມັນໄກ. ເອົາຫົວສີໄຄບໍ່? ເອົາຢູ່ໃສຫົວສີໄຄນີ້? ເອົານີ້ກໍໄດ້. ເອົານີ້ເລີຍບໍ່? ປ້ອ ງາມອີ່ຫຼີພີ່ນ້ອງເອີຍ. ຫົວສີໄຄ ເອົານີ້ ສັບເອົາໂລດນີ້ ມັນຈັ່ງ ຄັນເຮົາບໍ່ເອົານີ້ ມັນບໍ່ງາມ ເຮົາຕ້ອງເອົາ. ບໍ່ຫຼົກຈັ່ງຊັ້ນ ນີ້ ເອົາມາ ອ້າຍຊິເຮັດໃຫ້ເບິ່ງ. ເອົາແບບນີ້ກ່ອນ. ຮະ ເອີ ໂອ ໂອເຄ. ມັນຕ້ອງໄປຕາມລວງມັນເດ້ທິດາເອີຍ ບໍ່ແມ່ນຕາມລວງມັນອັນນັ້ນ ຈະຕ້ອງພີ້ເອົາ. ເອີ ແບບນັ້ນ ຕ້ອງເອົາຕາມລວງມັນ. ມັນຫາກປົ່ງໄມ້ເອງດອກອັນນີ້ນະ ຄັນເຮົາບໍ່ເອົານີ້ແຮງເຕັກ ມັນກະເພຈັ່ງຊີ້. ມື້ໜ້າກໍເອົາຫົວສີໄຄນີ້ລະບໍ່ໄປອັນນັ້ນຂາຍນະ ໄປໝັກເຮັດອັນຈາມອົກຈາມເອັນແລ້ວກໍຂາຍ. ໂອເຄ ນັ້ນລະ ເອົາແບບນັ້ນລະ. ໂອເຄ ໄດ້ແລ້ວ. ແລ້ວມັນກໍປົ່ງໄມ້ຫຼາຍໆເລີຍລະບາດນີ້. ເອົາເທື່ອດຽວ ເອົາເມືອໃສ່. ເອີ ໂອເຄ ຕັດບາດນີ້. ໄດ້ລະທິດາ ພໍລະ ປົກຄືນ. ປົກໃຫ້ມັນໃໝ່ອີກ ເທອີກ ດຶງເຄືອມັນມາ. ໂອເຄ ໄດ້ ເຮົາມາຕັດໂຕນີ້ບາດນີ້. ເອົາມີດຕັດ. ປະໂລດ ປະແຖວນັ້ນລະ. ເຈົ້າຢາກໃຫ້ມັນໄວ ເຈົ້າຕ້ອງຕັດອັນນັ້ນກ່ອນ. ເອີ ເອົາຫົວສີໄຄພີ່ນ້ອງ ເມືອໄວ້ກິນ ບໍ່ຈຳເປັນຕ້ອງຊື້. ສວນທິດາມີຫຼາຍ ມີຫຼາຍ. ຂໍພຽງແຕ່ວ່າໄດ້ມາສວນເນາະ. ໂດຍ ຄັນບໍ່ມາລະບໍ່ໄດ້ພີ່ນ້ອງເອີຍ. ນີ້ລະ ຫົວສີໄຄ ມີແຕ່ຫົວໃຫຍ່ໆ. ໂອ້ ຄັກອີ່ຫຼີ ມີແຕ່ຫົວໃຫຍ່ໆ. ແມ່ເຖົ້າໃຫ້ໄປເກັບແລ້ວກໍປູກຢູ່ ຢູ່ພຸ້ນບໍ່? ໂດຍ. ເອີ ກໍປູກແຫຼະເນາະ ໄວ້ຢູ່ໄວ້ກິນ. ເອົາແຖວນີ້ແຫຼະໄປປູກນະ ເອົາໃຫ້ມັນຫຼາຍໆ. ຢ້ານຄົນຂີ້ລັກກໍມີແຕ່ເອົາຫວາຍນີ້ແຫຼະໄປປູກຫວາຍຊິ ເຮັດເປັນຮົ້ວເລີຍ ອ້ອມເຮືອນນະເນາະ. ໂດຍ. ຫາກບໍ່ຢາກຄືປານໃດແຫຼະ ເອົາຫວາຍນີ້ ມັນບໍ່ງາມ. ໝູ່ຊິວ່າພິເລິກປູກຫວາຍອ້ອມເຮືອນ ແຕ່ທີ່ຈິງເຮົາອ້ອມຢ້ານສັດຕູເນາະ ຢ້ານຂີ້ລັກເຂົ້າມາ ເຮົາປູກຫວາຍເອົາ ມັນເຂົ້າມາບໍ່ໄດ້. ຈົ່ງທາງດຽວກໍຄືໜ້າບ້ານ ແຄ່ນັ້ນນະ ເອົາຫວາຍອ້ອມໝົດ. ງາມແລ້ວ ຝົນຕົກແລ້ວ ໃຫຍ່ ຫົວໃຫຍ່. ທັງໃຫຍ່ທັງງາມພີ່ນ້ອງ ຫົວກໍໃຫຍ່ຄັກອີ່ຫຼີ. ໂອ້ ຄັນຊິກິນ ຄັນໃຜດຸແລ້ວແມ່ນໄດ້ກິນນະ. ໂອ້ ຍຸງພຸ້ນພີ່ນ້ອງ ໂອ້ ກິນຄັກອີ່ຫຼີ. ພີ່ນ້ອງ ເປັນແລ້ວນີ້ ເຫັດຂາວ ກຳລັງອອກເລີຍ ນີ້ ງາມໆເລີຍ ໂຕນີ້ກໍຄືກັນນີ້. ໂອ້ ກຳລັງເປັນຕຸ່ມ ມື້ອື່ນນີ້ມາເອົາພໍດີເລີຍນີ້. ສ່ຳນີ້ລະຢູ່ຫັ້ນ ດຽວນີ້ໃດ໋. ໂດຍ. ຢູ່ໃສ? ຢູ່ນ້ອງໄປເບິ່ງ. ຫຼາຍບໍ່? ບໍ່ຫຼາຍປານໃດ. ໂອ້ ນີ້ ໂອ້ ໝາກເຜັດກໍກຳລັງເປັນອັນນັ້ນຄືເລີຍ ໝາກເຜັດນີ້ກໍຫຼາຍ. ແຖວຄອນນີ້ຈະມີເຫັດໝົດເດ້ພີ່ນ້ອງ ນີ້ ເພາະວ່າມັນເກີດຊ່ວງໃນຍາມຝົນນີ້ເດ້ ຄອນເຫັດໝົດແຖວນີ້. ທິດາເພິ່ນວ່າຈະໄປເບິ່ງ ນີ້ ເຈີອີກແລ້ວພີ່ນ້ອງ ນີ້. ໂອ້ ທິດາເອີຍ ນີ້ ໄດ້ແລ້ວເຫັດນີ້ ອ້າຍເຈີເຫັດຂອງແທ້ແລ້ວນີ້. ເບິ່ງໄປເບິ່ງມາກໍໄດ້ແລ້ວ. ນີ້ແຫຼະ ເຂົາເອີ້ນວ່າຄົນໂຊກດີ ຄົນດວງດີ ໄປຂີ້ກະເພາະເຫັດ. ນີ້ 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 ນີ້ອີກ ນີ້ສອງດອກ ນີ້ກໍແມ່ນນີ້. ໂອ້ ໄມ້ຕິ້ວນີ້ ສົມພໍມັນອອກເດ້. ຄັນບໍ່ຈູດຕໍມັນນີ້ໄດ້ກິນຢູ່ເດ້ພີ່ນ້ອງນີ້. ໂອ້ ຄັກຫຼາຍ ຄັກຫຼາຍ ນີ້ເນາະ. ຍ່າງໄປຍ່າງມາກໍໄດ້ເຫັດ. ເອົາ ໃສ່ນີ້ ຕຶບ ນີ້ ເຮົາຊິແກງເຫັດ ຫຼາຍແນວຢູ່ມື້ນີ້. ໂພນ ຫົວສີໄຄ ທິດາເອົາເຕັມທີ່ເລີຍ. ໝາກເຜັດເຮົາຍັງມີ ໝາກເຜັດດິບເຮົາຍັງມີກິນຢູ່ບໍ່? ມີບໍ່? ອັນຢູ່ພຸ້ນມີບໍ່? ໝາກເຜັດດິບ ຍັງບໍ່ມີເລີຍເນາະ. ເອົາຈັກໜ້ອຍເນາະ. ເອົາ. ໂອເຄ ໂອ້ ສ່ຳຊິກິນມື້ນີ້. ມີບ່ອນໃສ່ຢູ່ບໍ່ ໝາກເຜັດເຮົານະ? ມີ. ໂອເຄ ໄປ ລອງເຜັດຈັກໜ້ອຍໜຶ່ງ ມາ. ໂອ້ ກະຕ່າມາກໍເຫຼືອບັດນີ້ ກະນ້ອຍ ໆ ນີ້ຂອງຢູ່ຂອງກິນເຫຼືອກະຕ່າ ພີ່ນ້ອງເອີຍ. ເອົາຈັກໜ້ອຍພໍໄດ້ມາໃສ່ ບໍ່ເອົາຫຼາຍ ເອົານິດໜຶ່ງ ເອົານິດໜຶ່ງ ເອົາໜ້ອຍໆ. ໂອ້ ຂອນເຫັດແທ້ນີ້ ບໍ່ອອກເນາະ. ໂອ້ ມັນຍັງບໍ່ທັນອອກເທື່ອ ແຖວນີ້ປ່ານີ້ບໍ່ມີເຫັດ. ໃຫ້ນ້ອງສາວເພິ່ນເກັບໝາກເຜັດກ່ອນ. ໂອ້ ມັນຍັງບໍ່ຕາຍເນາະ ໝາກເຜັດນີ້ກໍເນາະ ແຂງແຮງ ໄຟເຫຼືອມແມ່ນບໍ່? ຈູດກະຕໍນີ້ແມ່ນບໍ່? ເມື່ອກີ້ນີ້ກ້ອງດັບພີ່ນ້ອງເນາະ ດັບແບບບໍ່ຮູ້ໂຕ ດັບປັບໂລດ. ຖືວ່າແບັດຊິໝົດເດ້ ມັນກໍເລີຍດັບ. ເອົາ ອາຫານມື້ນີ້ຫຼາຍຢ່າງ ໝາກກ້ວຍກໍໄດ້ ນີ້ຫັກແລ້ວໝາກນີ້. ເອົາ ໂອ້ຍ ເນົ່າແລ້ວໝາກນີ້ ທິດາເອີຍ ຄັນເຮົາບໍ່ເອົາແຮ່ງເນົ່າຄັກເນາະ. ນີ້ ໂຕໃດມັນແມງເຮົາເອົາອອກນີ້ ເຮົາກິນໂຕມັນບໍ່ແມງ. ໂອ້ ບໍ່ໄດ້ ບໍ່ໄດ້ ແມງແລ້ວ ແມງແລ້ວ ຖິ້ມໂຕນີ້ ໃຫ້ເປັນຈຸລິນຊີໄປໃນດິນ. ນີ້ ໝາກເຜັດ ປີ ໝາກເຂືອ ຄົບເຊັດເລີຍ ແລ້ວກໍຫົວສິງໄຄ ຫຼືວ່າຕະໄຄເນາະ ປລີກ້ວຍກໍມີ ຄົບຊຸດເລີຍ. ມາກັບນ້ອງທິດາ ສວນນ້ອງເພິ່ນໃກ້ໆ ພີ່ນ້ອງເອີຍ. ມື້ໜ້າຈະຊວນເພິ່ນມາຕັດຫວາຍນີ້ ນີ້ມາຕັດຫວາຍ. ໂອ້ ເອົາຫວາຍມາປົ່ນໃສ່ປາ ແຊບໆ. ມື້ໜ້າໄດ້ປາເຊລະນອງມາ ເອົາໄປໃຫ້ອ້າຍເດີ. ໂດຍ. ອ້າຍຊິປົ່ນສູ່ກິນ ແລ້ວກໍມາຕັດຫວາຍ ພາກັນມາຕັດຫວາຍນີ້ ປົ່ນສູ່ກິນແຊບໆ. ໃຫ້ອ້າຍເອົາຊ່ວຍບໍ່? ບໍ່ເປັນຫຍັງ. ເອົາລະ ໃຫ້ອ້າຍເອົາ ມີແຕ່ບໍ່ເປັນຫຍັງຕະຫຼອດ ໃຫ້ຈັບສຽມຢ່າງດຽວພີ່ນ້ອງນີ້. ຈັບຕົວນັ້ນແຫຼະ ບຸກນຳທິດາເນາະ. ຢ້ານອ້າຍເມື່ອຍ. ໂອ້ຍ ບໍ່ເມື່ອຍດອກ ຊ່ວຍກັນໄປຄົນລະເຄິ່ງທາງ. ມາເຫັນໝາກເຜັດກໍຈະເກັບໝາກເຜັດອີກ. ເສຍດາຍ. ອັນໃດກໍຢາກໄດ້ເນາະ. ໂດຍ. ຢ້ານເຂົາລັກ. ຢ້ານເຂົາລັກເນາະ. ຜູ້ ໂດຍ ຍອດຜັກກະໂດນນັ້ນກໍກິນເປັນບໍ່? ອັນເດ ເປັນ. ອ້າວ ວ່າເຮົາບໍ່ມີອາຫານ. ບໍ່ມີອາຫານເນາະ. ມີຫັ້ນແຫຼະ ມື້ອື່ນເຮົາກໍກິນຊີ້ນແຫຼະ ມື້ອື່ນລາບຊີ້ນ. ກິນແຈ່ວ. ກິນນຳຈຸອ້າຍນີ້ແຫຼະ ຄັນສາມສາວມາກໍກິນນຳຈຸອ້າຍຈັ່ງເມືອ. ໂດຍ. ເນາະ ທຸກຄາບ. ສາມສາວດຽວນີ້ເພິ່ນບໍ່ໄດ້ອາຍແລ້ວ ເພິ່ນກໍກິນເຂົ້ານຳທຸກຄາບ. ຕັ້ງໃຈກິນໂລດ ບໍ່ຕ້ອງເກງໃຈ ກິນໃຫ້ມັນອີ່ມ. ໄດ້ແລ້ວ ເນາະ. ໄປ ກັບຕາເຮົາບັດນີ້ເນາະ ເດີນທາງກັບເລີຍບັດນີ້. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. າວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.